ບາຍດີເນາະ ສະມາຊິກທຸກໆທ່ານ, ເຈີກັບຂ້າພະເຈົ້າເຊັ່ນເຄີຍໃນຊ່ອງແຊມເຮັດທົ່ວທີບເນາະ. ມື້ນີ້ຊິມາສອນວິທີເອົາໂລໂກ້ຂອງອັນກ້ອງໂຕນີ້ເນາະ, ມັນຈະຢູ່ປະມານແຖວໆເນາະ ແຖວໆນີ້ເນາະ. ໂອເຄ ບາງຄົນກໍບໍ່ຮູ້ວິທີເອົາອອກ, ບັນທຶກໄປແລ້ວກໍຕິດຢູ່ໃນຫັ້ນເນາະ. ມື້ນີ້ຊິມາບອກ, ມັນຈະມີໂປຣແກມອັນໜຶ່ງເນາະ, ໂຕນີ້ຂ້າພະເຈົ້າກໍໄດ້ໄປເບິ່ງໃນຄລິບຂອງອາຈານຫຍັງ ອາຈານກິກບໍເນາະ, ຖ້າວ່າຮ້ອງຊື່ຜິດກໍຂໍໂທດເດີອາຈານເດີເນາະ. ແລ້ວກໍໄປສຶກສານຳເພິ່ນ ແລ້ວກໍໄດ້ວິທີນຳເພິ່ນເນາະ, ແລ້ວກໍຊິມາບອກຕໍ່ ເພື່ອໃຫ້ມັນຈະແຈ້ງເພີ່ມເຕີມອີກ ສຳລັບສະມາຊິກໃໝ່ເນາະ ທີ່ຍັງບໍ່ເຂົ້າໃຈເນາະ. ໂອເຄ ມາເລີ່ມເລີຍ. ກ່ອນອື່ນກໍໄປໂຫຼດເອົາໂປຣແກມໂຕນີ້ເນາະ, ຂ້າພະເຈົ້າຊິຝາກໄວ້ຢູ່ລິງໃຕ້ຄລິບໂຕນີ້ເນາະ, ໃຫ້ໄປດາວໂຫຼດເອົາ ແລ້ວກະເຮັດຕາມຂ້າພະເຈົ້າໃນຂັ້ນຕອນຕໍ່ໄປນີ້ເລີຍເນາະ. ຫຼັງຈາກນັ້ນ ຫຼັງຈາກໂຫຼດມາແລ້ວເນາະ ກໍມາແຕກໄຟລ໌ເນາະ, ຈະແຕກຢູ່ນີ້ກໍໄດ້. ອັນນີ້ອັນດຽວກັນເນາະ, ແຕກໄຟລ໌ເນາະ X ອີຫຍັງນີ້ແຫຼະ ແລ້ວມັນກໍຊິອອກມາໂຕນີ້ ສອງຢ່າງນີ້ເນາະ ເຫັນບໍ່? ແຕ່ວ່າກ່ອນຈະເປີດໂປຣແກມບັນທຶກໜ້າຈໍເຮົາເນາະ ທີ່ວ່າເຮົາຈະໃຫ້ໂລໂກ້ມັນຫາຍໄປເລີຍ, ເຮົາຕ້ອງມາເປີດໂຕນີ້ກ່ອນ, ເປີດຕົວໝວກນີ້ກ່ອນ ແລ້ວມາໃສ່ກ່ອນເນາະ, ແລ້ວຈັ່ງຄ່ອຍມາເປີດຕົວກ້ອງເຮົານີ້. ວິທີງ່າຍໆເນາະ ກໍຄືຄລິກຂວາໃສ່ກາໝວກເນາະ ແລ້ວກໍມາເລືອກ Run as ແບບອີຫຍັງນີ້ແຫຼະເນາະ, ກໍຄລິກເຂົ້າໄປ ມັນຈະຂຶ້ນມາແບບນີ້. ແລ້ວກະແລ້ວແຕ່ທ່ານຊິໃສ່ ວ່າຈະໃສ່ແບບໃດເນາະ, ຄືຂ້າພະເຈົ້າໃສ່ແບບນີ້ Gmail ຈັ່ງຊີ້ເນາະ, ຄລິກແບບໃດກໍໄດ້ເນາະ. ນັ້ນກະຕົວນີ້ໄປເນາະ, ບ່ອນນີ້ມັນກໍຊິຫາຍໄປເນາະ. ໂອເຄ ກໍຊິມີສ່ຳນັ້ນ ສັ້ນໆສ່ຳນັ້ນເນາະ. ຖ້າບໍ່ເຂົ້າໃຈເພີ່ມເຕີມອີ່ຫຍັງກະຄອມເມັນຢູ່ລຸ່ມຄລິບໄດ້ເນາະ, ຊິມາແນະນຳ ຊິມາສອນເພີ່ມເຕີມເນາະ. ໂອເຄ ຂອບໃຈ. ຢ່າລືມກົດໄລ ກົດແຊ ກົດຕິດຕາມໃນຄລິບຕໍ່ໄປ.